ປັນຮອບທີສອງແລ້ວທີ່ເຮົາມາໃຊ້ຊີວິດຢູ່ເມືອງໄທເນາະ. ຕື່ນເຊົ້າມາພີ່ນ້ອງ ຊີວິດໃນເມືອງໃຫຍ່ເນາະ ເມຍເພິ່ນໄດ້ຜັກມາຈາກຂ້າງໆຄອງ ກໍເລີຍແບບວ່າຊິເອົາມາລວກກິນກັບນ້ຳພິກເນາະ ແລ້ວກໍເຮົາກໍຊິໄດ້ໜຶ້ງເຂົ້າໜຽວແບບນີ້ເລີຍພີ່ນ້ອງເນາະ. ໄປ ບາດນີ້ແວະມາເບິ່ງຕົ້ນມະລະກໍທີ່ປູກໄວ້ພີ່ນ້ອງ ນີ້ງາມແລ້ວເດ້ນີ້ເນາະ. ຊີວິດໃນເມືອງໃຫຍ່ ຕື່ນມາເຊົ້າມາກໍຕ່າງຄົນກໍອອກທຳມາຫາກິນພີ່ນ້ອງ ປະມານນີ້ເນາະ. ມື້ນີ້ກໍຊິເດີນທາງມາຊື້ກັບເຂົ້າພີ່ນ້ອງ ນີ້ກັບເຂົ້າຮ້ານປະຈຳ ຮ້ານພໍ່ໃຫຍ່ນີ້ ກັບເຂົ້າພໍ່ໃຫຍ່ນີ້ແຊບໆເດ້ພີ່ນ້ອງເອີຍ. ສະບາຍດີ ສະຫວັດດີຄັບຜົມ. ຊີວິດໃນເມືອງໃຫຍ່ພີ່ນ້ອງ ຕື່ນເຊົ້າມາກະຊິປະມານນີ້ເນາະ ຕ່າງຄົນກະຕ່າງແບ່ງໜ້າທີ່ກັນໄດ໋ພີ່ນ້ອງ. ເຮົາກັບເມຍສອງຄົນກະ ເຮົາກະອອກໄປຊື້ກັບເຂົ້າ ເມຍກະຊິແບບຕຽມໜຶ້ງເຂົ້າໜຶ້ງຫຍັງເນາະ. ນາງກະເກັບຜັກມາຈາກຂ້າງຄອງມາລວກກິນເກືອບທຸກມື້ພີ່ນ້ອງ ຜັກອັນນີ້ເນາະ ແຊບໆ. ໄປ ບາດນີ້ເຮົາກະຊິໄດ້ອອກໄປຊື້ກັບເຂົ້າຢູ່ໜ້າປາກຊອຍເນາະ ສ່ວນເມຍກະຊິໄດ້ແບບໜຶ້ງເຂົ້າຖ້າ ແລ້ວກະຊິລວກຜັກລວກຫຍັງຖ້າເນາະ. ຊີວິດແຕ່ລະມື້ຍາມມື້ເຊົ້າກະຊິປະມານນີ້ແຫຼະພີ່ນ້ອງເນາະ. ເຮົາກະຊິໄດ້ອອກໄປຊື້ກັບເຂົ້າ ແລ້ວກະຊິໄດ້ພາກັນກິນເຂົ້າກິນນ້ຳ ແລ້ວກະຊິໄດ້ໄປທຳງານເນາະ. ຖືວ່າເປັນຮອບທີສອງເນາະ ທີ່ເຮົາແບບວ່າໄດ້ເຂົ້າມາໃຊ້ຊີວິດໃນເມືອງໃຫຍ່ເນາະ. ອັນນີ້ຕ້ອງເທົ້າຄວາມໄປກ່ອນເນາະວ່າ ເຮົາອະເຄີຍກັບເມືອໃຊ້ຊີວິດຢູ່ບ້ານເທື່ອໜຶ່ງພີ່ນ້ອງເນາະ. ຖືວ່າແບບວ່າເປັນແບບຄັ້ງແລກທີ່ແບບວ່າກັບເມືອຢູ່ບ້ານແບບນານ ແບບວ່າເກືອບ 2 ປີແບບຊີ້ນະ ແລ້ວກະກັບເຂົ້າມາຫາເງິນປະເທດໄທອີກຄັ້ງໜຶ່ງພີ່ນ້ອງເນາະ. ສ່ວນເຮົາກະມາກະໄດ້ຊິ 2 ປີແລ້ວເນາະ ແຕ່ວ່າເມຍຫາກະໄດ້ປະມານ 4-5 ເດືອນພີ່ນ້ອງເນາະ. ຕອນນີ້ກະສອງຄົນເຮົາກະໄດ້ບັດ MOU ຫຼືວ່າຢູ່ຖືກຕ້ອງຕາມກົດໝາຍທັງສອງຄົນເລີຍແບບຊີ້ນະເນາະ. ກ່ອນໄປຊື້ກັບເຂົ້າກະແວະເບິ່ງຕົ້ນມະລະກໍພີ່ນ້ອງນີ້ ທີ່ເຮົາປູກໄວ້ເນາະ. ອັນນີ້ຄືເຮົາປູກໄວ້ ຖ້າເກີດວ່າມັນຕິດລູກກະຊິໄດ້ແບບແບ່ງໆກັນກິນ ເວລາຄົນທ່ຽວໄປທ່ຽວມາແບບຊີ້ນະເນາະ. ໄປ ບາດນີ້ໄປຊື້ກັບເຂົ້າເນາະ. ອັນນີ້ກະເລົ່າອີກທີໜຶ່ງກ່ອນພີ່ນ້ອງເນາະ ຄືແບບວ່າເຮົາສອງຄົນມາຮອບນີ້ ມາຫາເງິນຢູ່ທີ່ປະເທດໄທຮອບນີ້ ກະຄຸຍກັນສອງຄົນແລ້ວວ່າ ອາດຈະເປັນຮອບທີ່ແບບວ່າມາຫາເງິນຢູ່ໄທອາດຈະນານເນາະ ແລະກະຖ້າເກີດວ່າບໍ່ມີເງິນກ້ອນ ກະຊິແບບບໍ່ໄດ້ພາກັນກັບບ້ານດອກພີ່ນ້ອງເນາະ. ຖ້າເກີດວ່າຢູ່ດີມີແຮງ ຖ້າເກີດວ່າສຸຂະພາບແຂງແຮງບໍ່ເປັນຫຍັງແບບຊີ້ນະ ຖ້າເກີດວ່າເປັນເໝືອນທີ່ເຮົາຄິດໄວ້ ກະຄັ້ງນີ້ກະອາດຈະຢູ່ໄທແບບ ຄ່ອນຂ້າງທີ່ຈະນານແບບຊີ້ນະ. ພໍເຮົາກັບເມືອຢູ່ບ້ານ ໂດຍສະເພາະໃນຍຸກສະໄໝນີ້ ມັນກະເຮັດໃຫ້ເຮົາຮູ້ຫຼາຍສິ່ງຫຼາຍຢ່າງພີ່ນ້ອງ ໃນຍຸກສະໄໝນີ້ເນາະ. ໃນຍຸກສະໄໝນີ້ບໍ່ມີເງິນກະຢູ່ບໍ່ໄດ້ ໂດຍສະເພາະຄົນຕາມບ້ານນອກແບບຊີ້ນະ ຕາມບ້ານນອກຕາມຊົນນະບົດ ສປປ ລາວນີ້ ເອົາຈິງໆ ຖ້າບໍ່ເກັ່ງມັນກະບໍ່ສາມາດທີ່ຈະຢູ່ບ້ານໄດ້ ເພາະວ່າມັນບໍ່ມີບ່ອນຫາເງິນນະເນາະ. ຄືຕາມບ້ານນອກອະ ຈັກຊິໄປຫາເງິນຈັ່ງໃດ ຫາແຕ່ພໍແຕ່ໄດ້ຢູ່ໄດ້ກິນເນາະ ແຕ່ວ່າເວລາເຮົາແບບຈະເປັນອຸ່ນມາ ມັນກະໃຊ້ຊີວິດຍາກເດ້ພີ່ນ້ອງເນາະ. ມາ ຕອນນີ້ເຮົາກະມາຮອດຮ້ານປະຈຳເຮົາແລ້ວນີ້ ວັນຢຸດ ທຸກວັນຢຸດກະຊິມາຮ້ານພໍ່ໃຫຍ່ນີ້ແຫຼະ. ຊ່ວງສົງການພໍ່ໃຫຍ່ຢຸດໄປແບບ ປ້າ ເກືອບເປັນ 2 ອາທິດພີ່ນ້ອງ ແບບຄິດຮອດລາວຈ່ອຍໆເນາະ ເພາະວ່າກັບເຂົ້າມັນແບບວ່າ ຄືແບບວ່າຮ້ານພໍ່ໃຫຍ່ນີ້ມັນມີແຕ່ກັບເຂົ້າແຊບໆນະ ຄືແບບເວົ້າງ່າຍຄືເຮົາແບບວ່າເປັນລູກຄ້າປະຈຳເພິ່ນເນາະ ເຮົາກໍເລີຍແບບວ່າຕິດກັບເຂົ້າພໍ່ໃຫຍ່ຊີ້ນະ. ຮ້ານອື່ນກໍບໍ່ຄ່ອຍຊື້ ຊື້ນຳແຕ່ພໍ່ໃຫຍ່ນີ້ແຫຼະພີ່ນ້ອງ. ໄດ້ປີ້ງໄກ່ພີ່ນ້ອງ ປີ້ງໄກ່ ແລ້ວກະມີແກງຖົງໜຶ່ງເນາະ ເພາະວ່າເອົາມາໃຫ້ເມຍ ເພາະວ່າຍາມມື້ເຊົ້ານີ້ກະຊິກິນປີ້ງໄກ່ ແລ້ວກະກັບຜັກລວກນ້ຳພິກຊີ້ເນາະ. ແຕ່ພໍແບບວ່າເມຍໄປທຳງານ ເມຍກະຊິກິນແບບວ່າກັບເຂົ້າຖົງແບບຊີ້ນະ ຊ່ວງຕອນທ່ຽງ ຫຼືວ່າກັບມາຫ້ອງຕອນເຢັນແບບຊີ້ນະ. ບາງທີນາງກະແບ່ງໄວ້ກິນໄດ້ສອງຄັ້ງພີ່ນ້ອງເນາະ ກັບເຂົ້າຖົງໜຶ່ງແບບຊີ້ນະເນາະ. ຊີວິດໃນເມືອງໃຫຍ່ກະຊິປະມານນີ້ແຫຼະພີ່ນ້ອງ ຕື່ນເຊົ້າມາກະຕ່າງຄົນຕ່າງອອກທຳມາຫາກິນເນາະ ບໍ່ວ່າເຈົ້າວ່າຂ້ອຍແຫຼະພີ່ນ້ອງເນາະ. ໃນຍຸກສະໄໝນີ້ເຮົາກະຍອມຮັບວ່າເປັນຍຸກທີ່ແບບວ່າດີ້ນລົນຫຼາຍຊີ້ເນາະ ຄືເຮົາກະດີ້ນລົນມາຫາເງິນຫາທອງຢູ່ເມືອງໄທແບບຊີ້ນະເນາະ. ກະຂອບຄຸນເນາະ ຂອບຄຸນປະເທດໄທເນາະ ທີ່ໃຫ້ໂອກາດເນາະ ໃຫ້ໂອກາດແບບວ່າເຮົາໄດ້ມາຫາເງິນຫາຫຍັງ. ໃນຍຸກສະໄໝນີ້ຄືຢ່າງເຮົາເວົ້າວ່າ ຖ້າບໍ່ມີເງິນນີ້ບໍ່ສາມາດທີ່ຈະໃຊ້ຊີວິດໄດ້ພີ່ນ້ອງ. ມັນແຕກຕ່າງກັບລຸ້ນພໍ່ລຸ້ນແມ່ເຮົາຫຼາຍເນາະ. ລຸ້ນພໍ່ລຸ້ນແມ່ເຮົານີ້ບໍ່ມີເງິນກໍຢູ່ໄດ້ໃດ໋ ແຕ່ໃນຍຸກສະໄໝນີ້ບອກໄດ້ເລີຍວ່າທຸກສິ່ງທຸກຢ່າງມັນລ້ວນໃຊ້ເງິນເນາະ. ຖ້າເຮົາບໍ່ມີເງິນກະເຮັດຫຍັງບໍ່ໄດ້ແບບຊີ້ນະ. ນ້ຳຂວດໜຶ່ງກໍຕ້ອງໃຊ້ເງິນຊື້ແບບຊີ້ນະ. ຄືແບບວ່າໃນຍຸກສະໄໝນີ້ຍອມຮັບເລີຍວ່າຕ້ອງເກັ່ງເທົ່ານັ້ນເຖິງຈະຢູ່ໄດ້ພີ່ນ້ອງເນາະ ໂດຍສະເພາະຄົນລາວແບບຊີ້ນະ. ຕ້ອງແບບວ່າເກັ່ງ ແລ້ວກໍຕ້ອງແບບສູ້ ແບບຢູ່ບ້ານເຮົາເອົາຈິງໆເນາະ ແບບອີ່ຫຍັງມັນກໍແພງແບບຊີ້ນະ ຄ່າຄອງຊີບມັນກໍຄ່ອນຂ້າງທີ່ຈະສູງໆໄດ໋ພີ່ນ້ອງເນາະ ຢູ່ລາວແບບຊີ້ນະ. ເພາະວ່າຂອງມັນນຳເຂົ້າສັກສ່ວນຫຼາຍເນາະ ນຳເຂົ້າຈາກປະເທດໄທສັກສ່ວນຫຼາຍແບບຊີ້ນະ. ຄືຢູ່ຕາມບ້ານນອກມັນກະເລີ່ມແບບໃຊ້ຊີວິດຄ່ອນຂ້າງທີ່ຈະຍາກແລ້ວ ບໍ່ຄືເມື່ອກ່ອນເນາະ. ເມື່ອກ່ອນກະໃຊ້ຊີວິດກັນແບບລຽບງ່າຍພີ່ນ້ອງ ແຕ່ວ່າໃນຍຸກສະໄໝນີ້ກະພໍເງິນຕາເຂົ້າມາແບບຊີ້ ແຮ່ງດີຍຸກສະໄໝນີ້ມັນກະຄ່ອນຂ້າງທີ່ຈະຍາກແລ້ວ ຄົນຕາມບ້ານນອກແບບຊີ້ນະ. ກໍເລີຍເຮັດໃຫ້ຄົນລາວເອງກະ ດີ້ນລົນໄປແບບຕ່າງປະເທດແບບຊີ້ນະ, ບາງຄົນກໍອາດຈະມາໄທແບບຊີ້ເນາະ, ບາງຄົນອາດຈະໄປແບບປະເທດອື່ນແບບຊີ້ເນາະ. ກະຕອນນີ້ຫຼັກໆກໍຄືມີຢູ່ສອງປະເທດທີ່ຄົນລາວໄປ ກໍຄືໜຶ່ງກໍຄືປະເທດໄທເນາະ, ມາຫຼາຍທີ່ສຸດກໍຄືມາທຳງານຢູ່ທີ່ປະເທດໄທ, ສອງກໍຄືເກົາຫຼີ ຕອນນີ້ພີ່ນ້ອງ ທີ່ຄົນລາວແບບວ່ານິຍົມແບບວ່າຫາເງິນຫາທອງແບບຊີ້ນະ. ກໍຄືໄທນີ້ຄືຫຼາຍສຸດແລ້ວເນາະ ທີ່ແບບວ່າເຫດຜົນທີ່ຄົນລາວຢາກມາທຳງານຢູ່ໄທ ກໍຄືໜຶ່ງ ແນ່ນອນແຫຼະເນາະ ພາສາພີ່ນ້ອງ, ສອງກໍຄືແບບວ່າມັນຢູ່ໃກ້ບ້ານເຮົາແບບຊີ້ນະ, ເຮົາຢາກກັບຕອນໃດກໍໄດ້ແບບຊີ້ນະ, ມັນກໍງ່າຍສະດວກສະບາຍ. ຫຼັກໆກໍຄືພາສາແຫຼະພີ່ນ້ອງເນາະ, ມັນສຳຄັນ ເພາະວ່າການສື່ສານໂນ່ນນີ້ນັ້ນແບບຊີ້ນະ, ຖ້າເຮົາໄປປະເທດອື່ນ ມັນກໍໃຊ້ເວລາກວ່າເຮົາຊິຮູ້ພາສາແບບຊີ້ເນາະ. ຕອນນີ້ກໍມາຮອດຫໍພັກແລ້ວພີ່ນ້ອງ, ເຮົາກໍຊິໄດ້ຂຶ້ນໄປກິນເຂົ້າກິນນ້ຳໄດ້ບາດນີ້ເນາະ. ນີ້ເມຍໜຶ້ງເຂົ້າຍັງບໍ່ແລ້ວພີ່ນ້ອງ, ນາງລວກຜັກໄວ້ນີ້. ໂອ້ ນາງລວກຜັກໄວ້. ນີ້ກັບເຂົ້າເຮົາກໍບໍ່ມີຫຍັງຫຼາຍພີ່ນ້ອງ, ຍາມມື້ເຊົ້າມາກໍຊິກິນກັນແບບວ່າແບບນີ້ແຫຼະພີ່ນ້ອງ, ປະຢັດກິນນີ້ເຂົ້າໜຽວ. ຕິບເຂົ້າກໍເພິ່ງສັ່ງມາເລີຍພີ່ນ້ອງ, ນີ້ຕິບເຂົ້ານ້ອຍໆນີ້. ກິນເຂົ້າມີນ້ຳພິກ ແລ້ວກະຜັກລວກ ແລ້ວກະປີ້ງໄກ່ ແລ້ວກະມີແບບວ່າແກງເນາະ ທີ່ວ່າໄວ້ໃຫ້ເມຍແບບຊີ້ນະ. ກັບເຂົ້າກໍບໍ່ໄດ້ກິນຫຍັງມາກມາຍດອກພີ່ນ້ອງ, ຍາມມື້ເຊົ້າເນາະ ກໍຊິປະມານນີ້ແຫຼະ, ກິນແບບວ່າປະຢັດໄດ້ເທົ່າທີ່ຈະປະຢັດແບບຊີ້ນະ. ເພາະວ່າຄືຢ່າງເຮົາເວົ້າເນາະ ວ່າເຮົາເອງກໍມີຄ່າໃຊ້ຈ່າຍຄ່ອນຂ້າງທີ່ຈະຫຼາຍເນາະ. ຖ້າຜູ້ໃດຕິດຕາມເບິ່ງເຮົາກໍຊິຮູ້ວ່າຄ່າໃຊ້ຈ່າຍເຮົາ ຫຼັກໆກໍຄືຄ່າຫ້ອງ ແລະກໍມີຄ່າສົ່ງກັບບ້ານ. ການທີ່ເຮົາມາຫາເງິນເນາະ ຢູ່ໃສກໍແລ້ວແຕ່ ເຖິງເຮົາຊິເງິນເດືອນໜ້ອຍ ເງິນເດືອນຫຼາຍກໍແລ້ວແຕ່ ສຳຄັນເລີຍກໍຄືການທີ່ເຮົາປະຢັດແບບຊີ້ນະ. ການປະຢັດກໍເປັນສິ່ງສຳຄັນເນາະ, ເຮົາກໍຢ້ຳຕະຫຼອດ ກໍຄຸຍກັນຕະຫຼອດເນາະ ວ່າເຮົາຊິພະຍາຍາມທີ່ຈະບໍ່ຊື້ຂອງຟຸມເຟືອຍ ແລະກະຊິພະຍາຍາມທີ່ຈະບໍ່ຊື້ຂອງທີ່ມັນບໍ່ຈຳເປັນແບບຊີ້ນະ. ຢ່າງເຊັ່ນເສື້ອຜ້ານີ້ ຊຸມເຮົາສອງຄົນເອງກໍບໍ່ຄ່ອຍໄດ້ຊື້, ນານໆແບບວ່າໄດ້ຊື້ທີ. ຖ້າຊື້ກໍເສື້ອກໍປະມານໂຕໜຶ່ງກໍ 80 ບາດ 60 ບາດ ອີ່ຫຍັງປະມານນີ້, ບໍ່ໄດ້ຊື້ເສື້ອແບບວ່າ ທີ່ແບບວ່າມັນຫຼູຫຼາອີ່ຫຍັງແບບຊີ້ນະ. ເຮົາຄິດວ່າເສື້ອຜ້າເນາະ ມັນກະເປັນຂອງນອກກາຍຫັ້ນນະ. ອັນນີ້ກໍແລ້ວແຕ່ຄວາມຄິດເດີພີ່ນ້ອງເນາະ, ບໍ່ໄດ້ວ່າຜູ້ໃດຊີ້ນະ, ຜູ້ໃດຊິຊື້ກໍຊື້ໄດ້. ແຕ່ວ່າເຮົາກໍຊິພາກັນແບບວ່າຄຸຍກັນແບບນີ້ ແລ້ວກໍຊິຈັດການບໍລິຫານເງິນ ແລ້ວກໍປະຢັດເງິນກັນແບບນີ້ແບບຊີ້ຫັ້ນນະ. ແຕ່ວ່າມັນກໍມີແດ່ຊື້ແດ່ແບບຊີ້ນະ, ແຕ່ວ່າກໍບໍ່ເຖິງກັບແບບເກີນແບບວ່າແຮງເຮົາແບບຊີ້ຫັ້ນນະພີ່ນ້ອງເນາະ. ມາຫາເງິນ ຖ້າເຮົາບໍ່ປະຢັດ ມັນກະບໍ່ມີເງິນເກັບເດ້ພີ່ນ້ອງເນາະ, ເພາະວ່າຄ່າໃຊ້ຈ່າຍຄືຢ່າງເຮົາເວົ້າ ຄ່າໃຊ້ຈ່າຍມັນຫຼາຍພີ່ນ້ອງ ໃນຍຸກສະໄໝນີ້ເນາະ. ແຕ່ລະຄົນແບບຊີ້ນະ ມາຫາເງິນກະຄວນທີ່ຈະປະຢັດເດີພີ່ນ້ອງເນາະ, ໂດຍສະເພາະແບບຄົນໜຸ່ມຄົນສາວລຸ້ນໃໝ່ແບບຊີ້ນະ ເຂົ້າມາຫາເງິນຢູ່ເມືອງໄທເນາະ, ກະຢ່າຫຼົງແສງສີກໍພໍພີ່ນ້ອງ. ນີ້ ກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ໄປທຳງານພີ່ນ້ອງ. ໂຊຕິບເຂົ້ານ້ອຍກ່ອນນີ້, ຕິບເຂົ້ານ້ອຍເຮົາກຳລັງແບບເປັນຕາຮັກເລີຍພີ່ນ້ອງ. ກິນເຂົ້າກິນນ້ຳແລ້ວກໍຊິໄປທຳງານແລ້ວເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ, ກໍຂອບຄຸນພີ່ປ້ານ້າອາຫຼາຍໆຄົນເດີທີ່ເຂົ້າມາຕິດຕາມເນາະ. ໄວ້ພົບກັນຄລິບໜ້າ, ສະບາຍດີ, ສະຫວັດດີຄັບຜົມ.